ສ່ແປ້ງນົວຫຼາຍໆ ໃສ່ຫຼາຍແຊບຫຼາຍ. ຟົດບົກໆໆໆເລີຍທຸກຄົນເອີຍ. ກາບທັກທາຍສະບາຍດີ ແລະກໍສະຫວັດດີທຸກຄົນ. ຕອນນີ້ເຮົາກໍອອກມາຮອດລົດແລ້ວທຸກຄົນເອີຍ ອອກມາຮອດແຄມຮອດທັບແລ້ວນະ. ມື້ນີ້ເຮົາກໍຊິດັງຟືນດັງໄຟ ເຮັດຢູ່ເຮັດກິນ. ນາຍພານເພິ່ນວ່າຊິຕົ້ມສົ້ມງູສູ່ກິນມື້ນີ້ນະທຸກຄົນເອີຍ. ບ່າວຫວານກໍຊິໄປຫາດັງໄຟກ່ອນເດີທຸກຄົນເດີ. ໄຟຍັງບໍ່ທັນໄດ້ມອດຊ້ຳນີ້ເສຍເນາະ. ສຸມເຮົານີ້ກໍໄດ້ແລ້ວພຸ້ນນະທຸກຄົນ ອີຫຼ້າຂ້າງເລີງ. ໂອ້ ສຸມໄຟກ່ອນທຸກຄົນເດີ. ເຈົ້າໂຖແຫ້ງຈິງ ໃສ່ຕີນເນາະ ຕີນເຮົາໄປເຈັບ. ແຕ່ລະມື້ນີ້ກິນເຂົ້າ ມັນບໍ່ຄັກ. ເຂົ້າເຊົ້າບໍ່ໄດ້ກິນ ຈົກງ່າຍຍັງຜ່ານມາຮອດມື້ແລງຍາມນີ້ ແລງນີ້ ມາເດີ. ເອົາຊ່ຳນີ້ພໍດີເນາະ. ແມ່ນ. ເຫັນເຂົາທົດລອງເອົາພິດງູນີ້ນະ ເຊີໜັງຜູ້ເຈົ້າ. ເຊີໜັງ ເຊີໜັງເຮົານະ ໜັງຫຼັງມືນະ. ວ່ານະ ເຫັນ ມີເຮີເຫັນຄືເວົ້າແຫຼະ. ເອົ້າ ຈັບງູ ຜີຈັບເອົາແລ້ວກໍມາ ແລ້ວກໍເຂົາມັດຖົງຢາງໃສ່ຈອກ ມັດຖົງຢາງໃສ່ຈອກ ແລ້ວກໍເອົາງູມາ ເອົາມາປົກສະປະຈອກນີ້ ມັນກໍເສດຖົງຢາງເຂົ້າໄປ ມັນກໍປ່ອຍພິດເຂົ້າຈອກຫັ້ນ ແລ້ວກໍເອົາມາເທເຊີ ຄັນມືເປັນແຜ ເອົາໂລດແຫຼະ. ກັນວ່າຮູ້ສຶກໄດ້ເປັນມຶນເປັນຍວດເປັນເລີນ. ກ້າເຮັດ ກ້າເສີຍ. ໂອ້ ຄັນມືເປັນແຜ ມີກະຊິວໄດ້ເນາະ ເອົາໂລດແຫຼະ. ສັກຄັບ ຄືເວົ້າແລ້ວ ເຂົາພັດແບບນັກອັນນັ້ນເລີຍເດ້ ນັກຈັບງູ ນັກວິໄຈເດ້ ເຂົາກໍມີຢາເຂົາຄົບໝົດເລີຍເນາະ. ເຂົາວ່າອັນງູຄົບນະ ເອົາປາດດູດພິດມັນອອກ ປາເຈົ້າເປັນບາດເປັນແຜ ເອົາຜູ້ດູດພຸ້ນແຫຼະຕາຍ. ເດັກຊ້ຳ ເຈົ້າດູດຜູ້ເຈົ້າກໍແບບໄປດູດເທົ່າໝູ່ແບບ ເອົາໂລດແຫຼະ ປາຜູ້ເຈົ້າຈັກເປັນບາດເປັນເລີຍ. ເປັນຈັ່ງນັ້ນເນາະ. ຄັນໂຊຖິ້ມສະຕາດຕົກໂລດເນາະ. ກັດປັດເອົາໄມ້ກູຕົກນີ້ ໂອ້ຍ ມັນພັດເສຍດາຍແທ້ເນາະ ຕົ້ນເນາະ ເສຍດາຍນີ້. ຄັນສົມມຸດວ່າຕອດນີ້ມັນຕັດນີ້ຢ້ານມີທັນລະດັບພີເນາະ ມັນກໍ ໂອ້ ບໍ່ກ້າຊິຕັດ. ບໍ່ກ້າແຫຼະ ຂໍຕາຍດີເລີຍ ຕາຍດີ ຕາຍມັນພິດງູດີເລີຍ ໄປຕັດແຂນເຈົ້າ. ເຕັມໝໍ້ ເຫຼືອໝໍ້. ຕົ້ມໝົດບໍ່ຊະ? ບໍ່ແຫຼະ ຕົ້ມໝົດແລ້ວກໍເປັນໝູທ້ອງແຕກເທົ່ານັ້ນແຫຼະ. ຈະລະວັງບີມັນ ຢ້ານບີມັນແຕກ. ໂອ້ຍ ແຫ້ງ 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 ໄປພາເລີບີມັນ ແຫ້ງ ແຫ້ງໄລ່ໄປຕະພີກໍໄດ້. ເບິ່ງເອົາ ມັນມີຖືກຂີ້ດິນບໍ່ເນາະ ມັນປະຫັດໂລດແລ້ວນີ້ ເຮັດແນວໃດກໍ ເອົາຕາໂຄດມາໄວ້ເນາະ ຫາຕາໂຄດມາຫໍ່ ຫໍ່. ໂຢ ໂຕດຊະດຽວ ປອດ ເໝັນຊຸຍ. ໂຢ. ເສດແກ້ວບໍ່ບີມັນນະ? ແກ້ວກິນດີ. ແກ້ວບີ ແກ້ວບີ ແລ້ວວ່ານ້ຳຈິ້ມຊີຟູດເນາະ. ນ້ຳຈິ້ມຊີຟູດໄປພາດຄືກັນ ມັນໜາວໝົດແລ້ວນະ. ຍັງ ໜາວຍັງໜ້ອຍດຽວ. ມັນມີພໍໄດ້ສ່ຳນັ້ນ ມະນາວລະດັບສາມໜ່ວຍ ກິນຊີຟູດ. ມະນາວກໍບິງດີ. ຊື້ມະນາວສາມໜ່ວຍໃສ່ນ້ຳຕານໜັກໆ ເປັນຊີຟູດ. ຈ້ຳກະບິງນີ້ຢູ່ພໍ ຄືແຈ່ວບີແລ້ວກໍບີບມະນາວລົງປະສົມປະສານນະ ທັງສົ້ມທັງຂົມເນາະ. ເອົາແບບນັ້ນເນາະ ສົ້ມຂົມ. ມີທັງຊີຟູດ ມີທັງແຈ່ວບີ ສູດຢູ່ໃນຖ້ວຍດຽວກັນ. ອໍ ມັນອີ່ຫຼີ ມັນບໍ່? ໂອ້ໂຫ ເຕັມທ້ອງນະ ຕອນນີ້ນະ. ມັນແລ້ວ ຍາມນີ້ເພິ່ນກໍມັນເນາະ. ມັນ ບໍ່ຮູ້ມາແກ່ຫຍັງມັນ ຍາມນີ້ ຕົວຜູ້ເດ້ນະ. ໄມ້ມັນເທົ່ານັ້ນ ຖ້າຕົວແມ່ຢ້ານບໍ່ຍາວສ່ຳນີ້ເນາະ. ໂອ້ ເຕັມເລີຍ. ຄົມມັນແທກເລີຍນະ. ເລິກໄຫຼມັນພຸ້ນເລີຍ ທັງໂຄ້ງໄສ້ອອກມາເອົາໝົດເລີຍ ຫຸບເອົາໝົດເລີຍ ເລິກມາເລີຍ. ເອົາໝົດເລີຍບໍ່? ອັນນີ້ກໍແມ່ນໄສ້ມັນນະ. ໄສ້ມັນໝົດແລ້ວ. ນີ້ກໍແມ່ນ. ນີ້ມາຕັດ ເຮົາຕົ້ມຍານຫາງມັນລະພື້ນເນາະ ມັນແຊບເນາະ. ຍານຫາງມັນ ຍານນີ້ເຮົາເຮັດໃຫ້ຄັກໆເລີຍ. ມື້ແລງເຮົາຕັດຫຼາຍເປັນທ່ອນ ເປັນທ່ອນຕົ້ມໂລດ ຫຼາຍໄປກະມັນພໍກິນນະ ກະມັນພໍກິນ ກຸ້ມເຮົາມື້ສອງຄາບ. ບີມັນນະ ຕີທໍ່ຢູ່ດຽວນີ້ ໂອບຢູ່ນີ້ ຕີທໍ່ມີແຕກ ປົງແທ້. ຖ້າເອົາໂລກນ້ຳຮ້ອນແລ້ວກໍເອົາໃຫ້ມັນແຈ້ງເນາະ. ເອົາໃຫ້ ເອົາບໍ່? ເອົາອີກ ເອົາອີກສອງຄາບ. ເອີ ໃສ່ມາອີກເນາະ. ພໍບໍ່? ກະອີ່ມບໍ່? ອີ່ມບໍ່? ສອງຄາບ ອີ່ມແລ້ວ ອີ່ມເນາະ. ພໍ. ໂຕນີ້ຂາໃຫຍ່ກວ່າທ້ອງ ຫິວ. ມາຊິຫູດສອງ ຄືໜ່ວຍເຄິ່ງກັບມະນາວອີກໜ່ວຍໜຶ່ງ ກັບຮ້ອນເຄິ່ງ ໄດ້ແລ້ວເຮັດຊີຟູດ ເຮັດແຈ່ວບີກັບເຮັດແຈ່ວຊີຟູດເນາະ. ເອີ ສອງສູດ ສອງແຈ່ວ ຕຳໃຫ້ມັນຫຼາຍໆໂລດ. ແຈ່ວສົ້ມກັບແຈ່ວຂົມ ກະເລີ່ມມັນຊິແຊບກວ່າກັນ. ເພາະມັນອັນນັ້ນແຫຼະ ມັນມີພວກຕຳ ຕຳຊົ່ວໂມງໜຶ່ງຫັ້ນແຫຼະ. ເສື້ອແປ້ງນົວຫຼາຍໆ ເສື້ອຫຼາຍແຊບຫຼາຍ ເສື້ອໜ້ອຍແຊບໜ້ອຍ ແຮ່ງເສື້ອແຮ່ງແຊບ. ເຮົາປານຖອນໝວກຫົວໂລ້ນມາໂກກ ຜົມຫຼົ່ນໝົດ. ປາແດກ ນີ້ແຫຼະໂຕການແຊບ. ເອີ ຂະໜໍ່ ເອີຍ ບໍ່ແມ່ນຂະໜໍ່ ລົດດີ ປະສົມປະສານກັນຢູ່ໃນປົງແປ້ງນົວນີ້. ຈາງໄວ້ກ່ອນລະດີ ເຄັມໄວ້ກ່ອນລະແກ້ບໍ່ໄດ້ ມີແຕ່ຕື່ມນ້ຳນັ້ນແຫຼະ. ເສີນ້ຳຕານໜ້ອຍໜຶ່ງ ພໍມີເສີ. ເຂົ້າສານ ເຂົ້າສານແລ້ວເສີນຳຫຼັງເນາະ ເອົາໄປວາງເສີ. ໂອເຄ ບັດນີ້ແລ້ວ. ໂອເຄ. ໝໍ້ ໝໍ້ເນີ້ຍ. ນີ້ທຸກຄົນ ໂອ້ ເຕັມໝໍ້ເນີ້ຍ ຟົດບົກໆໆໆເລີຍທຸກຄົນເອີຍ. ເອົາລະທຸກຄົນ ພ້ອມແລ້ວບັດນີ້ ນີ້ ດູໆໆໆ ນີ້ ໂອ້ ນ້ຳຈິ້ມ ຊີຟູດ ນ້ຳຈິ້ມຊີຟູດຕົວນີ້ ຈິ້ມສົ້ມ ນີ້ນ້ຳຈິ້ມ ນ້ຳຈິ້ມຂົມ ນ້ຳຈິ້ມບີ ທຸກຄົນ ແຈ່ວບີ ມີແຈ່ວຂົມກັບແຈ່ວສົ້ມມື້ນີ້ ນະ ຊິມເບິ່ງກ່ອນ. ເອົາແຈ່ວສົ້ມທຸກຄົນເອີຍ ບ່າວຫວານມັກແຈ່ວສົ້ມນະ. ຢ່າໃຫ້ນ້ຳໜ້ອຍເດ້. ໝໍ້ນ້ອຍໂພດ. ຄັກໆໆ ນ້ຳໜ້ອຍໂພດ. ແຈ່ວບີເບິ່ງບັດນີ້ ມັນລະເປັນແນວໃດ? ອຳລຳເລີຍ. ຫວານຈຽບ. ມັນຄືອີຫວີງູນີ້ນະ. ຄັກເດ້. ກິນເຂົ້າເລີກກໍແຊບ ຜູ້ຖືກິນເຂົ້າເນາະ. ກິນເຂົ້າເຊົ້າລອບຄ່ຳ ມັນແຊບຕະຫຼອດແລ້ວ. ນາ ສາດນີ້ເຈັບນະ ສາດເອົານີ້ວມືຍູເຂົ້າປະຜົມນີ້ນະ ເບິ່ງນີ້ ເຕັມຄຳ. ເດີ ເຫັນຜ່ານເບິ່ງ ຕູມໆ ມັນຈັກບາດ. ແຊບເລີຍຍາມນີ້ ມັນເນາະ ມັນ ກິນປີນັ້ນໂຕໜຶ່ງ ມັນເປັນກິນ ກິນໜັງຢູ່ ຍິງຢູ່ ບໍ່ໄດ້ເປັນອັນນີ້ໄດ໋ ສອງໂຕແລ້ວ ກິນແລ້ວກໍຍິງ ດູນີ້ຄິດເຍີະ ມັນບໍ່ແມ່ນລະດູນີ້ບໍ່? ຫຶ? ບໍ່ແມ່ນຍາມນີ້ບໍ່? ບໍ່ ຍາມຫາແລ່ນ ເດືອນ 5 ເດືອນ 6 ນີ້ຍາມຫາແລ່ນເດ້ ມາໄດ້ເດ້ ນັ້ນມັນຈຶ່ງແຊບ ຈາວແລ້ວຍາມນັ້ນ ມັນເອົາຈາວ ຍາມນີ້ມັນກຳລັງແຊບ ມັນຢູ່ເດັດ ມັນ ງູຕະວິງກໍປະມານລະແຊບ ຍາມນັ້ນ ບໍ່ແຊບບໍ່ງູຕະວິງ ຍາມນີ້ນະມັນແຊບ ຍາມນີ້ນະແຊບນະ ງູຕະວິງ ໄສ້ຕັນເດ້ຍາມນີ້. ຂຸດໃໝ່ລະ ຂຸດເຫັດຄືກັນນະ ຂຸດໂພນ. ແຈ່ວນີ້ມາຖິ້ມເລີຍເດ້ ຊັ້ນ. ເຮົາກະກິນເຂົ້າອີ່ມທີ່ຮຽບຮ້ອຍທຸກຄົນເອີຍ. ບັດນີ້ເຮົາກະຊິໄດ້ນອນພັກຜ່ອນນະ ມື້ນີ້ນະ. ສຳລັບຄລິບນີ້ເຮົາກະຂໍຈົບພຽງສ່ຳນີ້ນະ. ໄວ້ພົບກັນໃນ EP ໜ້າ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊຊ່ອງບ່າວວັນແດ່ເດີ ເພື່ອເປັນກຳລັງໃຈ.